ສຽງຈັກຈັ່ນຮ້ອງຫຼາຍທຸກຄົນ ດຽວນີ້ ແອບ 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 ສະບາຍດີທຸກຄົນ. ຄລິບວິດີໂອນີ້ເຮົາຢູ່ທີ່ຖະໜົນພູວຽງເນາະ ຖະໜົນພູວຽງ ເຂດບ້ານ ໂອ້ ບໍ່ທັນເຫັນປ້າຍລະ ພຸ້ນແຫຼະທຸກຄົນ. ໄປເຂດສູນການຄ້າປາກຊັນພຸ້ນແຫຼະເຮົາມື້ນີ້. ຕອນນີ້ປະມານ 7 ໂມງລະ 7 ໂມງປາຍລະ. ດຽວເຮົາໄປເບິ່ງງານໝ່ຳກັບໝ່ຳເນາະ ເປັນບູດອາຫານໄທຫັ້ນທຸກຄົນ. ໄປອັບເດດເບິ່ງ ມື້ນີ້ເປັນຄ່ຳຄືນສຸດທ້າຍລະ. ມື້ນີ້ເປັນມື້ສຸດທ້າຍຂອງງານເພິ່ນລະ. ໂອ້ ຕົ້ນໄມ້ ມີຈັກຈັ່ນຮ້ອງຫຼາຍ. ໂອ້ ບັນຍາກາດນີ້ກໍດີແບບໜຶ່ງເນາະ ຄືວ່ານ້ອຍໜ້າ ນ້ອຍນັກນ້ອຍໜາໄດ້ຍິນສຽງແບບນີ້ຢູ່ໃນເມືອງ. ອັນນີ້ມັນກໍເປັນເຂດເມືອງ ເປັນເຂດເມືອງສີສັດຕະນາກເນາະ ເຂດນີ້ເນາະ. ກໍລົດບໍ່ມີລະຊ່ວງນີ້ ເພາະວ່າມັນ ຝຣັ່ງກໍຈະບໍ່ມີເສັ້ນນີ້ ມີແຕ່ຕອນສວຍຕອນທ່ຽງ. ອັນນີ້ເປັນຖະໜົນຄູວຽງທຸກຄົນ ເຂດນີ້ ແຕ່ວ່າເຂດທາງໜ້າພຸ້ນລົດຫຼາຍ. ພວກນັ້ນມີໂຮງແຮມ ບ້ານພັກອາພາດເມັນ. ດຽວເຮົາໄປຖ່າຍງານໝ່ຳກັບໝ່ຳ ຄ່ຳຄືນສຸດທ້າຍຈະເປັນແນວໃດເນາະ ພາທຸກທ່ານໄປອັບເດດເບິ່ງ. ໂຮງແຮມຫຼູຢູ່ ຫຼາຍຊັ້ນຢູ່ ໂຮງແຮມພອນທິບພລາຊາ. ບັນຍາກາດຊົມໂອເຄຢູ່ເດ້ ບ້ານບຶງຂະຫຍອງທຸກຄົນ ເຂດນີ້ ເຂດບ້ານບຶງຂະຫຍອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ແຕ່ເຮົາຈະໄປທາງເຂດບ້ານໜອງຈັນພຸ້ນ ບ້ານຫັດສະດີເນາະ ບ້ານຫັດສະດີ ເຂດໂຮງແຮມ ເຂດສູນການຄ້າປາກຊັນຈະເປັນເຂດບ້ານຫັດສະດີ. ດຽວໄປອັບເດດເບິ່ງງານມື້ນີ້ ມື້ສຸດທ້າຍຈະເປັນຈັ່ງໃດ. ແຕ່ວ່າເຮົາຈະວ່າຊິບໍ່ເປີດຄລິບແລ້ວມາໄດ້ຍິນສຽງຈັກຈັ່ນຮ້ອງຢູ່ໃນຈຸດນີ້ຫຼາຍນະ. ໂອ້ ຄືວ່າຢາກໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳ ເພື່ອບັນຍາກາດດີເນາະ ກໍເລີຍເກັບເນາະ ເກັບພາບໄປເລີຍ. ໄປເບິ່ງງານໝ່ຳກັບໝ່ຳ ມື້ນີ້ມື້ສຸດທ້າຍແລ້ວເດ້. ນ້ອຍນັກນ້ອຍໜາເດ້ ເພິ່ນຈະມີໂອກາດມາເປີດແບບນີ້ ແລ້ວຈະມີຄັ້ງໜຶ່ງຄັ້ງສອງໄປບໍ່ ກໍລໍຕິດຕາມຕໍ່ໄປເນາະທຸກຄົນເນາະ. ຖ້າການທີ່ເພິ່ນເຂົ້າມາເປີດບູດອາຫານຢູ່ໃນນະຄອນຫຼວງວຽງຈັນເຮົາມື້ນີ້ ເພິ່ນຈະໄດ້ໝາກຜົນເນາະ ໄດ້ກຳໄລການຄ້າການຂາຍໜ້ອຍຫຼາຍພຽງໃດເນາະ ຈະໄດ້ກຳໄລແບບໃດແບບໃດນະ ກໍລອງເບິ່ງ. ຖ້າເພິ່ນໄດ້ກຳໄລເພິ່ນກໍຈະມາອີກຫັ້ນແຫຼະ. ຕວດ ໂອ້ ເກືອບຕຳດຽວ ອອກມາຕວດຈັກເບິດ. ການຄ້າການຂາຍທຸກຄົນເອີຍ ທຸກມື້ນີ້ເນາະ ເສດຖະກິດບ້ານເມືອງ ມັນກະເປັນຜົນອັນນັ້ນຄືກັນ. ບໍ່ວ່າແຕ່ວ່າອັນເສດຖະກິດດີຈັ່ງ ການຄ້າຂາຍກໍດີ ການຄ້າຂາຍແຫຼະຄືເສດຖະກິດນະທຸກຄົນ. ຊື້ຂາຍແລກປ່ຽນເງິນຄຳ ອີ່ຫຍັງປະມານນີ້ໄປທຸກຢ່າງຫັ້ນແຫຼະ ມັນເອາະລວມໆມາກໍເປັນເສດຖະກິດເນາະ. ຖ້າເຮົາເວົ້າຜິດກໍຕ້ອງຂໍໂທດເນາະ ອັນນີ້ເປັນການເຂົ້າໃຈຂອງເຮົາເປັນແບບນັ້ນ. ການຢູ່ການກິນນີ້ແຫຼະ ລາຍຮັບລາຍໄດ້ຂອງພໍ່ແມ່ປະຊາຊົນເຮົານີ້ແຫຼະ ຄືເສດຖະກິດ ເຮົາເຂົ້າໃຈແບບນັ້ນ. ຄືການທີ່ ໂອ້ ໂຕນີ້ຈັກຈັ່ນຢູ່ຫຼາຍ ເອົາມິດລະ ມັນຢ້ານເຮົາ. ຄືເຮົາເວົ້າຫັ້ນວ່າຜົນຕອບຮັບຂອງເພິ່ນມາເຮັດ ມາລົງທຶນ ມາເປີດບູດແບບນີ້ ຈະໄດ້ລາຍຮັບລາຍຈ່າຍ ໄດ້ກຳໄລສ່ຳໃດສ່ຳໃດເນາະ. ໂອ້ ຖ້າເພິ່ນມີລາຍໄດ້ຕໍ່ປີຕໍ່ໄປ ເພິ່ນກໍມາອີກ ອີ່ຫຍັງປະມານນີ້ໄປ ສົ່ງເສີມເນາະ ສົ່ງເສີມເສດຖະກິດອາຫານລາວ ອາຫານໄທ. ຄົນລາວກໍບາງຄົນບໍ່ຮູ້ອາຫານໄທກໍມາຮູ້ຢູ່ນີ້ເນາະ ມາຮູ້ຢູ່ບູດເພິ່ນນີ້. ບາງຄົນກໍເຄີຍໄປໄທກໍໄດ້ກິນແລ້ວ ເພິ່ນມາເປີດນີ້ກໍນຳມາຊື້ອີກ. ແລ້ວບາງທ່ານຍັງບໍ່ເຄີຍ ບໍ່ໄດ້ໄປໄທ ຍັງບໍ່ໄດ້ກິນອາຫານໄທຈັກເທື່ອ ກໍມາຊື້ກິນຢູ່ບູດເພິ່ນມາເປີດນີ້. ນີ້ ອັນນີ້ແຫຼະທຸກຄົນ ເປັນການແລກປ່ຽນ ເນາະ ອາຫານລາວ ອາຫານໄທ. ແລ້ວບັດນີ້ບາງເທື່ອຄົນໄທເພິ່ນມາ ເພິ່ນກໍມາກິນອາຫານລາວ ບາງຢ່າງເພິ່ນກໍຍັງບໍ່ທັນໄດ້ກິນໄດ້ຊີມກໍມີ ຫຍັງປະມານນີ້ໄປຫັ້ນນະ ແລກປ່ຽນດຽວ ສົ່ງເສີມໄປແບບນີ້ແຫຼະທຸກຄົນເອີຍ ດີທີ່ສຸດເນາະ. ແລ້ວເຮົາຈະໄປເບິ່ງວ່າອາຫານຫັ້ນມັນແພງບໍ່ ມັນຖືກບໍ່ ສ່ຳໃດສ່ຳໃດນະ ລອງໄປເບິ່ງເນາະ. ແລ້ວເຮົາກໍເຫັນຫຼາຍໆຊ່ອງທາງທີ່ເຂົາເຈົ້າເອົາລົງໃນສື່ສັງຄົມອອນລາຍກໍມີທັງຜູ້ທີ່ຄອມເມັນໃນແງ່ລົບ ຜູ້ທີ່ຄອມເມັນໃນແງ່ບວກເນາະ. ແຕ່ສິ່ງສຳຄັນຫັ້ນ ຢາກໃຫ້ທຸກຄົນເວົ້າບວກໄວ້ກ່ອນເນາະ ແຕ່ວ່າກໍຫ້າມບໍ່ໄດ້ທຸກຄົນ ເພາະວ່າຫຼາຍຄົນຫຼາຍແນວຄິດຢູ່ແລ້ວ ນີ້ເຮົາບໍ່ມີສິດໄປຫ້າມຄວາມຄິດຂອງໃຜເນາະ ຫຍັງປະມານນີ້ເນາະ ແລ້ວແຕ່ຂໍ້ຄິດ ແລ້ວແຕ່ມຸມມອງຂອງແຕ່ລະບຸກຄົນ. ເຮົາກໍຈະໄປເບິ່ງມື້ນີ້ຈະມີຄົນຫຼາຍບໍ່ ມື້ສຸດທ້າຍເນາະ ເພິ່ນຈະມີການຫຼີກບໍ່ ແບບເລດແລ້ວເດີ ແມ່ນຫຍັງປະມານນີ້ ໜຶ່ງແຖມໜຶ່ງໄປບໍ່ ແມ່ນຫຍັງປະມານນີ້ນະ ເພາະມື້ສຸດທ້າຍແລ້ວເດ. ແຕ່ວ່າຄົນນີ້ຫຼາຍອີ່ຫຼີເນາະ ຊ່ວງທີ່ເປີດທຳອິດ ໂອ້ ຫຼາຍ ຄົນມາເປີດຢູ່ຫັ້ນກໍ 13 ກໍບໍ່ແມ່ນ 17 ບໍ່ 17 18 ນີ້ແຫຼະ ຫາວັນທີ 23 ກໍຖືວ່າ 7 ມື້ນະ ເພິ່ນມາຢູ່ຫັ້ນ. ແຕ່ມື້ນີ້ເປັນມື້ສຸດທ້າຍລະ ຄ່ຳຄືນສຸດທ້າຍລະ ມື້ສະຫຼຸບຜົນງານລະມື້ນີ້ຂອງເພິ່ນ ໃນການມາເປີດບູດຢູ່ວຽງຈັນ ຢູ່ລາວເຮົາ. ເພິ່ນມາບຸກຕະຫຼາດລາວເຮົາ ເລື່ອງອາຫານການກິນ ເພິ່ນຈະເປັນຈັ່ງໃດເນາະ ລໍເບິ່ງ. ເຮົາໄປເບິ່ງຄົນມື້ນີ້ຈະຫຼາຍໜ້ອຍຈັ່ງໃດ. ແຕ່ວ່າເຮົາມາ ຄືເຮົາເວົ້ານະ ເຮົາເບິ່ງຢູ່ໃນສັງຄົມອອນລາຍ ມີຈັ່ງຊັ້ນຈັ່ງຊີ້ໄປຫຼາຍໆຢ່າງຫັ້ນແຫຼະ. ແຕ່ວ່າອາຫານມັນຖືກບໍ່ ມັນແພງບໍ່ ມັນກໍຂຶ້ນກັບອັນນັ້ນຂອງເພິ່ນເນາະ ຂຶ້ນກັບຕົ້ນທຶນອາຫານຂອງເພິ່ນ ບ້ານເພິ່ນຫັ້ນແຫຼະ. ເພິ່ນກໍບໍ່ໄດ້ຂາຍແພງເນາະ ຂາຍຕາມລາຄາຢູ່ບ້ານເພິ່ນຂອງເພິ່ນເນາະ. ແຕ່ວ່າຖ້າມາບວກລົບຄູນຫານໃສ່ເງິນກີບ ເຮົາກໍຢາກເອີ້ນວ່າສູງຫັ້ນແຫຼະ. ຄືເຮົານີ້ຍັງ ໂອ້ ຊື້ບໍ່ໄດ້ເດ້ທຸກຄົນ ມັນແພງເກີນໄປເນາະ ສຳລັບເຮົາເນາະ. ແຕ່ວ່າຄົນອື່ນເຂົາກໍໜ້າຈະໂອເຄຢູ່ ຄືວ່າຢ່າງໜຶ່ງອັນແສນປາຍນະ ເຮົາຈະໄປຊື້ກິນໄດ້ທຸກຄົນ ເງິນເດືອນເຮົາໜ້ອຍ. ຄືວ່າອາຫານຢ່າງໜຶ່ງເນາະ ເປັນກັບກ່ອງໜຶ່ງ 150,000 160,000 180,000 ຫຼືວ່າ 200,000 300,000 ກໍວ່າກັນໄປເນາະ. ແຕ່ວ່າຜູ້ທີ່ຈະກິນນັ້ນຕ້ອງໄດ້ລຽນຄິວອີກ ມັນຄົນຫຼາຍເດ້. ແຕ່ວ່າເຮົານີ້ກໍ ໂອ້ ບໍ່ໄດ້ດອກ. ຫຼາຍຄົນກໍມາຣີວິວເນາະ ຫຼາຍຢ່າງ ຫຼາຍໄອດອລເພິ່ນກໍມາຣີວິວຢູ່ ຫຼາຍຄົນກໍໜ້າຈະຮູ້ຈະເຫັນໃນລາຄາອາຫານ ແລ້ວກໍສິ່ງທີ່ກວ່າຈະໄດ້ຊື້ກິນ ຄົນມັນກໍຫຼາຍອີ່ຫຼີເດ້. ຜູ້ທີ່ຊື້ກິນກໍຫຼາຍເດ້ ຜູ້ບໍ່ມາເລາະກໍຫຼາຍຄືກັນ. ຜູ້ທີ່ຈະກິນແທ້ໆ ຈຶ່ງໄດ້ລໍຖ້າເປັນຊົ່ວໂມງ ເປັນຊົ່ວໂມງປາຍ 2 ຊົ່ວໂມງ ກວ່າຈະໄດ້ກິນບາງຮ້ານບາງຢ່າງເນາະ. ເປັນຮ້ານດັງໆ ແຫ້ງແລ້ວ ບາງຮ້ານໝົດໄວໆເລີຍ. ເຂດທາງໜ້າກໍຈະແມ່ນລະ ອັນນີ້ເຮົາຢູ່ນີ້ໃກ້ຈະຮອດເຂດອັນນັ້ນລະ ເຂດພັກສັດລະ. ເບິ່ງທຸລຽນ ເຂດທາງໜ້າກໍຈະແມ່ນລະເດ້ ເຂດເພິ່ນມາເປີດບູດ. ໂອ້ ໂຮງແຮມນີ້ໄດ້ຫຼາຍແລ້ວເດ້ ເພິ່ນເຮັດຕຶກອາຄານນີ້. ໂອ້ ບໍ່ໄດ້ມາຖ່າຍດົນເຕີບລະ. ໂອ້ ແລ້ວຫຼາຍແລ້ວ. ໂອ້ ໃຫຍ່ເນາະທຸກຄົນເນາະ. ເຫັນບໍ່? ຕຶກຫຼູຢູ່ຖະໜົນຄູວຽງໄດ້ປະມານປານນີ້ແລ້ວເດີທຸກຄົນ. ອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມແບບນີ້ເລີຍ ໄດ້ຜ່ານມາລະ. ເຂດທາງໜ້ານີ້ເຂດເສດຖະກິດຂອງນັກລົງທຶນລະ ໃກ້ຊິໄດ້ພາທຸກທ່ານເບິ່ງລະ. ເພິ່ນມາເປີດບູດກໍເປີດຢູ່ທາງໜ້ານີ້ແຫຼະ. ກ້ອງຄືຈະມົວບໍ່ ດຽວເບິ່ງກ່ອນເດີ. ເຊັດເບິ່ງໜຶ່ງກ່ອນ. ໂອເຄແລ້ວທຸກຄົນ ເກົ່າແລ້ວ ໄກຂຶ້ນໜ້ອຍໜຶ່ງ. ມີ FC ບາງທ່ານເພິ່ນກະແນະນຳເຮົາມາເນາະ ການຈັບກ້ອງຈັບຫຍັງ ມັນແຈ້ງໄວຫຼາຍ ມັນກະລາຍຕາແມ່ນເນາະ. ເຮົາໄປເບິ່ງຄືນກໍມາລາຍຕາທຸກຄົນ ແຕ່ເຮົາຢາກໃຈຮ້ອນໄປໜ້ອຍໜຶ່ງເນາະ ບິນກ້ອງໄວ ແຕ່ເຮົາກໍຈະພະຍາຍາມປັບປຸງໃຫ້ມັນດີຂຶ້ນເລື້ອຍໆຫັ້ນແຫຼະ. ນີ້ແຫຼະທຸກຄົນ ຖ້າບໍ່ມີທ່ານຜູ້ຊົມຄອມເມັນມາ ບໍ່ມີ FC ບອກມາ ເຮົາກໍບໍ່ຮູ້ປັບປ່ຽນໄປ. ມີ FC ຫຼາຍທ່ານຫຼາຍເທື່ອ ເພິ່ນທ້ວງມາ ເຮົາກໍປັບປ່ຽນໄປເລື້ອຍໆ ເລື້ອຍໆ ມັນກໍກ້າວເຂົ້າສູ່ສິ່ງທີ່ດີໄປເລື້ອຍໆເນາະ. ຄືເຮົາເຮັດທຳອິດນັ້ນ ໂອ້ ແລ້ວແຫ້ງ ທາງໃນນີ້ຍັງບໍ່ເຮັດເນາະ. ມີ FC ບາງອັນເພິ່ນທັກທ້ວງຕະຫຼອດ ມັນກໍດີໄປເລື້ອຍໆເນາະ. ຄືຕອນເຮົາເຮັດທຳອິດນັ້ນ ໂອ້ ແລ້ວເລີຍທຸກຄົນເອີຍ ຄັນເຮົາຍ້ອນເບິ່ງຄລິບເກົ່າໆເຮົານະ ມີຂໍ້ບົກຜ່ອງຫຼາຍເນາະ ແຕ່ເຮົາກໍຈະພະຍາຍາມປັບປຸງໄປທາງໜ້າໃຫ້ມັນດີຂຶ້ນເລື້ອຍໆຫັ້ນແຫຼະ. ດຽວເຮົາໄປເບິ່ງງານເພິ່ນວ່າ ໝ່ຳກັບໝ່ຳເພິ່ນ ມື້ນີ້ຄ່ຳຄືນສຸດທ້າຍຈະເປັນຈັ່ງໃດ. ຢູ່ດ້ານຫຼັງຕົວນີ້ທຸກຄົນ ດ້ານຫຼັງຂອງຕຶກສູນການຄ້າພາກສັນນີ້ເນາະ. ມື້ນີ້ເປັນວັນທີ 13 ລະ ຄ່ຳຄືນສຸດທ້າຍລະ. ດຽວໄປເບິ່ງ ເອົາລົດໄປໄວ້ພຸ້ນກ່ອນ ເຂົ້າໄປໃນນີ້ ຄົງຈະແມ່ນລະ. ຊື່ງານເພິ່ນ ຕົວສີສົ້ມນີ້ເນາະ 17 ຫາ 23 ມີນາ 2025. ເຂດນີ້ມັນເຂດໄຟຮຸ່ງ ໄຟແສງສີຈະເລີນສຸດໃນວຽງຈັນລະ ໃນຂອບເຂດນີ້ເນາະ ເຂດເສດຖະກິດໃນວຽງຈັນ. ຈະຫາລົດຖີບໄປໄວ້ທາງໜ້າ ແລ້ວຈຶ່ງເຂົ້າໄປເລາະເບິ່ງງານເພິ່ນ ອັບເດດມື້ສຸດທ້າຍ. ເຮົາຈະໄດ້ມາເບິ່ງບັນຍາກາດ ໄດ້ມາຖ່າຍເພິ່ນແບບນີ້. ເພິ່ນກໍບໍ່ໄດ້ມາເລື້ອຍໆເດ້ ເພິ່ນມາແລ້ວກໍຖ່າຍເອົາຫຼາຍໜ້ອຍໜຶ່ງ ຖ່າຍເອົາຫຼາຍໜ້ອຍໜຶ່ງ. ເດີນທາງໄປຊອດໃນຖະໜົນນະ ຖະໜົນດົງປະຫຼາດ. ເອົາລົດຖີບໄວ້ທາງໜ້າ ມີສອງງານຕິດດຽວເນາະ. ຢູ່ເບື້ອງນີ້ກໍມີງານຄືກັນ ຢູ່ເບື້ອງນັ້ນກໍມີງານຄືກັນ. ເຂົ້າໄດ້ບໍ່ນີ້? ເຂົ້າໄດ້ ເຂົ້າໄດ້ຢູ່. ມີບ່ອນປະລົດຖີບຢູ່ ບ່ອນປະລົດຖີບ. ຄົນບໍ່ຫຼາຍປານໃດແລ້ວເນາະ. ນີ້ຍັງຫຼາຍຢູ່. ເຈ້ເລັກນ້ຳພລິກປູມ້າ ໂອ້ ຄົນຫຼາຍ. ເພິ່ນເຮັດຢູ່ນີ້ເລີຍ ເປີດຂາຍເລີຍ ສອງແຜ່ນ ຊື້ສອງແຖມໜຶ່ງ. ຄົນບໍ່ຫຼາຍປານໃດ. ໂອ້ ຕົວນີ້ຄົນຍັງຫຼາຍຢູ່ ເຕັມ. ນີ້ເລີຍ ຄົນບໍ່ຫຼາຍປານໃດແລ້ວເນາະມື້ນີ້ເນາະ. ທອດຢູ່ນີ້ເລີຍ ເພິ່ນກໍໄດ້ຂະໜົມເນາະ. ໂຊນນີ້ຄົນຫຼາຍຢູ່ເນາະ ຍັງຫຼາຍຢູ່. ມື້ນີ້ບໍ່ເຮັງ. ນີ້ເມນູຊີຟູດ ອາຫານທະເລ ທະເລ. ງານມື້ສຸດທ້າຍທຸກຄົນ. ຢູ່ໂຊນກາງນີ້ສ່ວນຫຼາຍຈະເປັນຂອງໄທເນາະ ແລ້ວຢູ່ໂຊນລຽບເບື້ອງນີ້ຈະເປັນຂອງລາວເຮົາ. ນີ້ ອັນນີ້ອາຫານລາວ. ລຽບມາທາງນີ້ເປັນອາຫານລາວໆເຮົາ. ສຳລັບເບື້ອງນັ້ນຈະເປັນບູດມາຈາກໄທ. ຄົນບໍ່ຫຼາຍປານໃດຫຼອກ. ອາຫານລາວໆ ຜະລິດຕະພັນລາວ. ກຸ້ງ ປູ ຫອຍ ຄອກ ຫອຍແຄງ. ບໍ່ຫຼາຍປານໃດແລ້ວເນາະມື້ນີ້ເນາະ. ໂອ້ ບໍ່ເຫັນເພິ່ນແລ້ວທຸກຄົນ. ໂອ້ ເຫັນແຕ່ລູກເພິ່ນຫວາ. ມື້ນີ້ບໍ່ເຫັນໝ່ຳລະ ບໍ່ເຫັນລຸງໝ່ຳລະ. ໄປແລ້ວ. ແຕ່ລະມື້ເພິ່ນນັ່ງຢູ່ນີ້ ບັນຍາຍຢູ່ນີ້. ນັ່ງ ຢູ່ນັ່ງກິນນຳນີ້ເຕັມ. ຄ່ຳຄືນສຸດທ້າຍແລ້ວ ໂຊນອາຫານລາວເຮົາ. ຈຸດນີ້ຍັງຫຼາຍຢູ່ເນາະ. ໂອ້ ໂອ້. ອອກໄປທາງນີ້ແລ້ວບັດນີ້ ປະມານນີ້ເນາະ. ນີ້ມີຜັບ ມີນັ້ນຢູ່ນີ້ ເປີດໃໝ່ເລີຍ ກິນອາຫານ ດື່ມເຫຼົ້າດື່ມເບຍຢູ່ຈຸດນີ້. ໂອ້ ທາງໃນມີເບຍ ມີເຫຼົ້າຫຼາຍແນວເນາະ ຈິບໆ ໄດ້ກິນຢູ່ນີ້. ໂອ້ ສຸດຍອດ ຫຼູຫຼາ. ອັບເດດເລາະໄປທາງເບື້ອງນີ້ ແລ້ວກໍແກ້ວໄປທາງຂ້າງນັ້ນ ແລ້ວກໍເປັນການປິດຄລິບແລ້ວ. ໂອ້ ອັນນີ້ເປັນຮ້ານອັນອາຫານເດ້ ທີ່ນີ້ກໍໄດ້ ຮ້ານອາຫານບຸບເຟ. ອອກໄປທາງນີ້ແລ້ວກໍໄປປິດຄລິບຢູ່ທາງເບື້ອງໜ້າພຸ້ນລະ. ແລງທຸກຄົນ ນີ້ເຂດບູດອາຫານຈັດທາງຫຼັງ. ເຮົາມາກໍຖ່າຍອັບເດດໃຫ້ທຸກທ່ານໄດ້ເບິ່ງ ກໍຈະປະມານນີ້ແຫຼະ. ວ້າ ຕຶກໂຕນີ້ງາມເວີຍ ສູງຂຶ້ນຮອດພຸ້ນ ໂຮງແຮມ. ຍາມແລງໃຈກາງເມືອງຫຼວງຂອງລາວເຮົາ ເກັບອັບເດດໃຫ້ທຸກທ່ານໄດ້ເບິ່ງ. ຄືເຮົາໄປອັບເດດເມື່ອກີ້ງານເນາະ ງານເພິ່ນມາ ມື້ສຸດທ້າຍແລ້ວມື້ນີ້ ບໍ່ເຫັນເພິ່ນລະ ເພິ່ນໜ້າຈະກະກຽມກັບບ້ານກັບຊ່ອງລະ ຫຼາຍມື້ແລ້ວເພິ່ນມາເວົ້າບາໂຄຢູ່ຫັ້ນເນາະ. ນີ້ເປັນຮ້ານໂຮງແຮມ ໂຮງແຮມຈີນ ງານໝ່ຳກັບໝ່ຳຫັ້ນ ເອົາໄປຖ່າຍໃຫ້ທຸກທ່ານໄດ້ເບິ່ງ. ເປັນໂຮງແຮມເດ້. ເຂົ້າມາໃນບ່ອນເຮົາຍ່າງນີ້ຈະເສຍເງິນແລ້ວເດ້ນີ້ ເຂົາເຈົ້າເກັບເງິນຢູ່ນີ້ ເປັນພື້ນທີ່ສ່ວນບຸກຄົນແລ້ວເຂດນີ້ ຈຸດນີ້ເປັນຂອງນັກລົງທຶນເດ້. ບັດເຂົ້າກົດ ບັດອອກກໍຈ່າຍເງິນແລ້ວຈຶ່ງໄດ້ອອກເດ້. ຍ່າງຕຳບໍ່ໄດ້ເດ້ຄົນເຮົາກໍໄດ້ ເສື້ອຜ້າເຂົາເຈົ້າມາໂຄຂາຍນີ້. ນີ້ອອກມາເຂດດ້ານຫຼັງ ລົດຈັກໄວລຸ້ນມາຫຼາຍຢູ່ເດ້ເນາະ ແຕ່ມາບໍ່ເຫັນໝ່ຳໆແລ້ວເດ້ທຸກຄົນເອີຍ ມາມື້ນີ້. ແຕ່ວ່າມາຊີມອາຫານໄທຍັງໄດ້ຢູ່ ເພາະວ່າເປັນມື້ສຸດທ້າຍຍັງມີຢູ່ເນາະ. ມີຂາຍຢູ່ ສາມາດມາກິນມາຊື້ມາຈ່າຍໄດ້. ລົດຈັກຫຼາຍເລີຍ ໄວເລາະໄວລຸ້ນ. ອັນນີ້ເຮົາມານີ້ດ້ານຂ້າງຂອງພາກຊັນ ຕົວນີ້ເຂດຈອດລົດຈັກເນາະ. ແຕ່ເທື່ອເຮົາອອກໄປທາງເບື້ອງນັ້ນພຸ້ນ ໄປທາງເບື້ອງອັນທາງໜ້າເບື້ອງຈອດລົດໃຫຍ່ ແຕ່ໂຊນທາງຫຼັງນີ້ຈະເປັນບ່ອນ ໄວ້ລົດຈັກ ຝາກລົດຈັກ ຈະມາໂຊນທາງນີ້ ຫຼາຍເນາະ. ຄົນລາວເຮົາມັກຂີ່ມີແຕ່ນີ້ແຫຼະ ລົດອັນນ່າ ຈັກຮຽບຮ້ອຍນີ້ຫຼາຍ ນິຍົມເລີຍ ເຕັມ ຮອນດ້າ. ໜາວສົມຄວນແລ້ວເດ້ໃນຄລິບນີ້ເນາະ ຄລິບຖ່າຍບັນຍາກາດ ອັບເດດງານຂອງເພິ່ນໃຫ້ທຸກຄົນໄດ້ເບິ່ງໄດ້ຊົມ. ນີ້ເປັນດ້ານຂ້າງຂອງ ຢູ່ລະຫວ່າງກາງ ລະຫວ່າງສູນການຄ້າວຽງຈັນເຊັນເຕີ ເບື້ອງນັ້ນຈະເປັນສູນການຄ້າວຽງຈັນເຊັນເຕີ. ມາເບິ່ງ ເຮົາຢູ່ເບື້ອງນີ້ຈະເປັນສູນການຄ້າພາກຊັນ. ເອົາ ສຳລັບຄລິບວິດີໂອນີ້ປະມານນີ້ເນາະທຸກຄົນ ເຮົາອັບເດດຖ່າຍທຳໃຫ້ທຸກທ່ານໄດ້ເບິ່ງໃນແລງມື້ນີ້ກໍຈະປະມານນີ້ລະ ໃນວັນທີ 23 ເດືອນ 3 2025 ເນາະ ອັບເດດງານໝ່ຳໆ ໝ່ຳກັບໝ່ຳ ບູດອາຫານເນາະ ອາຫານໄທບຸກວຽງຈັນ ຄ່ຳຄືນສຸດທ້າຍໃຫ້ທຸກທ່ານໄດ້ເບິ່ງ ກໍຈະປະມານນັ້ນລະທຸກຄົນເນາະ. ເອົາ ຂອບໃຈທຸກທ່ານທີ່ຕິດຕາມຮັບຊົມທຸກຄົນ ພົບກັນໃໝ່ໃນຄລິບວິດີໂອຖັດໄປເນາະ ສະບາຍດີ.